ະບາຍດີນະ ສະບາຍດີສູ່ໝ່ອງສູ່ບ່ອນເນາະພີ່ນ້ອງ ສູ່ໝ່ອງສູ່ບ່ອນ ສູ່ຜູ້ສູ່ຄົນເລີຍເນາະ. ມື້ນີ້ສະບາຍດີຕອນເຊົ້າໆ ມື້ນີ້ຕື່ນມາພົບພໍ້ກັນຄືເກົ່າຄືເດີມ. ມື້ພາດເຂົ້າເນາະພີ່ນ້ອງ ກຳລັງເລັ່ງຂົນເຂົ້າອອກຈາກໂຮງຮຳ ກະກຽມເນາະ ກະກຽມລົດຊິມາພາດໃຫ້. ບັນຍາກາດດີ ມື້ວານຝົນຕົກ. ກິນຈ້ຳປາ ກຳລັງຂຸ້ນຂ້ຽວເນາະພີ່ນ້ອງ. ຢູ່ບໍ່ກິນແຕ່ກົບບໍ່ ໜ້າຈະເປັນກົບຢູ່ແລ້ວ. ແມ່ຕາຍ ໂອ້ຍ ເຮົາບໍ່ໄຫວດອກ ເວີຍ ຊິໄປຫາກິນຄືໂຕ ຕົ້ມ ອ່ອມ ຜັດ ປົ່ນ ປານນະມຸຍພາມາກິນໄກ່ ປານນະມຸຍຫາເລື່ອງມາກິນໄກ່ ໄກ່ປຽກມັນຕາຍ ມື້ນັ້ນວ່າຊິບອກ ມາກ່ອນ. ຕອນນີ້ເນາະພີ່ນ້ອງ ລະຫວ່າງທີ່ລໍຖ້າລົດພາດເຂົ້າ ລົດພາດຍັງບໍ່ມາເນາະ ເຮັດຢູ່ເຮັດກິນຕອນເພນເນາະ. ເບິດແລ້ວ ເອົາບໍ່? ເຮັດເປັດແດ່ ປາແດ່ ກິນເຂົ້າສາມັກຄີຊະກ່ອນ ລໍຖ້າລົດບໍ່ມາຈັກເທື່ອ. ມີຊິກ້ອຍປາເນາະ ກ້ອຍປາ ແລ້ວກະເປັດຂາຈັກໂຕ. ກ້ອຍປາ ຕົ້ມເປັດເນາະ ບັນຍາກາດເຮືອນຄົວຂ້ອຍ ເຮືອນຄົວແບບລາວໆ ຫົກຂີບຢູ່. ອັນນີ້ຜູ້ຊ່ວຍ ຜູ້ຊ່ວຍແຕ່ລະຄົນນີ້ ສະພາບບໍ່ຢາກລອດ. ແຊບບໍ່ສຸກີ້? ກິນເຂົ້າກັບອີ່ຫຍັງ? ບໍ່ສຸກີ້ ກິນເຂົ້າກັບອີ່ຫຍັງ? ນ້ຳອົບໄກ່ ໄກ່ ໝາກກະເສກເນາະ ບໍ່ໄດ້ຫາມາໃສ່ໝາກຫຸ່ງ ຕຳກິນເພນເນາະພີ່ນ້ອງ. ກຳລັງໂພດຈ້າ ແກງເປັດໃສ່ໝາກຟັກເນາະ. ໂອ້ ທາງນັ້ນຝົນຕົກບໍ່? ຝົນຕົກແຮງບໍ່ແຖວນັ້ນ? ອັນນີ້ຊີ້ນປາເນາະພີ່ນ້ອງ ຊີ້ນປາທີ່ຊິເຮັດກ້ອຍກິນ. ໂອ້ ຄັກໆໆໆ ໄຂ່ມັນນີ້ຫຼາຍ ສຸດຍອດໄປເລີຍ. ບີບບັກນາວລົງ ໃສ່ບໍ່? ໃສ່ຢູ່ແລ້ວ ໃສ່ແຕ່ໝາກແດງ ມັນບໍ່ສົ້ມປານໃດເລີຍ ມະນາວເຍອະແຍະ. ຂັນໃຫ້ຄວາມສົ້ມມັນເຂົ້າໃສ່ນ້ຳປາເນາະ ແລ້ວກໍເຮົາຈະເອົານ້ຳມັນອອກມາອຸເຮັດແຈ່ວ. ແນວກິນສາມຢ່າງເນາະ ນີ້ຄືໃນກຳຫຸ່ງ ແລ້ວໃສ່ໃນ ເຮັດກ້ອຍປາ ໃສ່ເຂົ້າຂົ້ວ ກິນແດ່ ກິນແດ່. ແປ້ງນົວ ແຊບ ສົ້ມມົດແດງເນາະ. ເຮັດຈ້ຳ. ຈ້ຳປາເນາະພີ່ນ້ອງ. ໃສ່ຫອມລົງໄປຈ້າ. ເຮັດແຈ່ວເນາະພີ່ນ້ອງ ແຈ່ວຂີງ ຍັງໄມ່ທຽນນະ ລົງໄປເອົາໂລດແຫຼະ ພັດລົມຂີ່ລົດໄປ ຂີ່ລົດໄປເອົາ. ຮຽບຮ້ອຍຈ້າ ແຈ່ວຈ້ຳປາເນາະ. ເດ້ ອັນຕັບນະ ເອົາອອກໜ່ອຍພີ່ນາງ ໃນຖ້ວຍນະ. ບັນຍາກາດແບບວ່າຄຶກຄື້ນ ລູກຫຼານ. ມີຕຳບັກຫຸ່ງເນາະ ຄືມືດແທ້ວະ. ບັກຢູລິເມືອບໍ່? ຈ້ຳບັກຫຸ່ງ ມີຈ້ຳປາ ເອົາແລ້ວ ເອີ ມັນເມືອ ແກງເປັດເນາະພີ່ນ້ອງ. ມຸກມັນວ່າມັນກິນແລ້ວ ສົມປະກອບຂະໜາດເສື້ອກະແຫຼະໆ ສົ້ງກະແຫຼະໆ ຄອບຄົວໃຫຍ່ຊະເຫຼືອເກີນ. ເອີຍ ປີກລູກ ປີກ. ບັນຍາກາດກິນເຂົ້າສາມັກຄີ. ໄດ້ກິນຢູ່ດອກ ໄດ້ກິນຢູ່ດອກ ນັ່ງ ທີ່ມັນຢາກໄຫຼເລີຍ ມັນຄ່ອຍເນາະ ເກືອບເບິດ. ມາກິນເຂົ້າສາມັກຄີນຳກັນພີ່ນ້ອງ. ເກືອມັນຂູດ ເອີ ກິນແມ່ ເອີ ຮຽບຮ້ອຍ ດຽວມັນຊິພາອ້າຍກິນນຳກັບຂະໜົມຫັ້ນ ມັນແບ່ງກັນລະບັດນີ້ ເບິດລະຕິນະ ເປັນຊ່ວຍເນຍ ກຳລັງເລີ່ມການພາດເນາະ. ພາດແປວ່າພາດໃຫ້ເຟືອງ ພາດເຟືອງເຂົ້າໂຮງຮຳເລີຍເນາະ. ມື້ເຊົ້ານີ້ແມ່ນຂົນເຂົ້າອອກ ຂົນເຂົ້າອອກ. ໂຍນແລ້ວກະ ເອົາງາມນີ້ຊະກ່ອນ ໃຜໄດ້. ຈະສຳເລັດເສັດສິ້ນແລ້ວເນາະພີ່ນ້ອງ. ໄດ້ຫຼຸດຕາມຄາດໝາຍທີ່ໄດ້ຫຼຸດກວ່າທຸກໆປີເນາະ ປີນີ້ ເພາະວ່າແລ້ງຫຼາຍ. ສຳເລັດເສັດສິ້ນຮຽບຮ້ອຍເນາະ ປີນີ້ລວມຍອດໄດ້ຢູ່ 122 ເນາະ 122 ກະສອບ. ຊຸດກ່ອນ 36 ຊຸດນີ້ 86 ແມ່ນລະບະ ໃຊ່ໄໝ? ລົດເຈົ້າຈະອອກທາງໃດບັດນີ້? ໃກ້ແລ້ວ ໃກ້ແລ້ວ ອອກມານີ້ນະ ມາແຕ່ເອື້ອຍ. ໄປພຸ້ນ ລາວບອກວ່າ ສຳເລັດເສັດສິ້ນເນາະພີ່ນ້ອງ ສຳລັບປີນີ້ໄດ້ເຂົ້າລວມທັງເບິດແມ່ນ 122 ກະສອບເນາະ. ບໍ່ສ່ຳປີທີ່ແລ້ວເນາະ ປີທີ່ແລ້ວໄດ້ຢູ່ 135 ກະສອບ ເພາະວ່າປີນີ້ບັນຍາກາດແບບວ່າຄ່ອນຂ້າງທີ່ຈະແລ້ງເນາະ. ຝາກພີ່ນ້ອງຕິດຕາມກັນແລ້ວກັນເນາະ. ສຳລັບມື້ນີ້ລາພີ່ລານ້ອງໄປກ່ອນ ພົບກັນໃໝ່ຄລິບໜ້າ.